ສະບາຍດີທ່ານຜູ້ຊົມທີ່ຮັກແພງ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົມເຫດສົມຜົນກັບສົມແພງ. ຫວ່າງມໍ່ໆມານີ້ ມີຄຳປຽບທຽບທີ່ໜ້າສົນໃຈຄຳໜຶ່ງ ໄດ້ຮັບການເຜີຍແຜ່ໃນທົ່ວໂລກ ຄື ຈີນແມ່ນໂຮງຍິມດີທີ່ສຸດໃນທົ່ວໂລກ. ເປັນຫຍັງຈຶ່ງເວົ້າແນວນີ້? ມື້ນີ້ພວກເຮົາກໍມາລົມກັນກ່ຽວກັບເລື່ອງນີ້. ອົງການທີ່ມີອິດທິພົນຂອງປະເທດສະວິດ ໄດ້ອອກການຈັດລຽງລຳດັບກຳລັງການແຂ່ງຂັນທົ່ວໂລກສະບັບລ່າສຸດ ໂດຍສະແດງໃຫ້ເຫັນວ່າ ລຳດັບຂອງຈີນໄດ້ຫຍັບຂຶ້ນໄປທາງໜ້າຫຼາຍ ເປັນອັນດັບ 12 ຂອງໂລກ. ມີນັກທຸລະກິດສາກົນຫຼາຍທ່ານເວົ້າວ່າ ຖ້າຢາກສ້າງວິສາຫະກິດໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ມີຄວາມເຂັ້ມແຂງ, ກໍຕ້ອງເຂົ້າໄປຫຼໍ່ຫຼອມຕົນເອງໃນຕະຫຼາດຂອງຈີນ. ເພາະຕະຫຼາດຂອງຈີນປຽບເໝືອນໂຮງຍິມທີ່ຕ້ອງເຂົ້າໄປ ແລະ ເວົ້າໄດ້ວ່າແມ່ນໂຮງຍິມດີທີ່ສຸດໃນໂລກ. ທ່ານຜູ້ຊົມຫຼາຍທ່ານອາດຈະຖາມວ່າ ຕະຫຼາດເສດຖະກິດເປັນຫຍັງຈຶ່ງເອີ້ນມັນວ່າໂຮງຍິມ? ທີ່ຈິງແລ້ວມັນກໍເຂົ້າໃຈງ່າຍທີ່ສຸດ. ເພາະໂຮງຍິມບໍ່ແມ່ນບ່ອນທີ່ໃຫ້ທຸກຄົນເຂົ້າໄປພັກຜ່ອນ ຫຼື ນອນສະບາຍ, ແຕ່ແມ່ນບ່ອນທີ່ໃຫ້ຄົນທັງຫຼາຍເຂົ້າໄປອອກກຳລັງກາຍ, ຍົກສູງຄວາມສາມາດ, ສ້າງຄວາມເຂັ້ມແຂງໃຫ້ຕົນເອງ. ຈີນແມ່ນຕະຫຼາດໃຫຍ່ທີ່ມີການແຂ່ງຂັນຢ່າງດຸເດືອດ ແລະ ມີຄວາມຍຸຕິທຳ, ຈັງຫວະອັບເດດໄວ, ມາດຕະຖານສູງ, ມັນກໍຄືການຝຶກຊ້ອມລະດັບສູງຢ່າງເປັນລະບົບໃນການເຕີບໂຕ. ບໍ່ວ່າວິສາຫະກິດຂ້າມຊາດແຫ່ງໃດ, ຖ້າວ່າມາຍົກສູງຄຸນນະພາບຜະລິດຕະພັນ, ແຂ່ງຂັນຍົກລະດັບເຕັກໂນໂລຊີ, ຍົກລະດັບການບໍລິການຢູ່ຈີນ ແລະ ສາມາດຜ່ານການທົດສອບຈາກຕະຫຼາດຂອງຈີນ, ກໍສາມາດຮັບມືກັບການແຂ່ງຂັນຈາກທົ່ວໂລກໄດ້ ໂດຍບໍ່ຕ້ອງຢ້ານກົວຫຍັງເລີຍ. ຈີນໃນປັດຈຸບັນບໍ່ພຽງແຕ່ແມ່ນໂຮງງານຂອງໂລກເທົ່ານັ້ນ, ຍັງແມ່ນຕະຫຼາດໂລກທີ່ໃຫຍ່ທີ່ສຸດ ແລະ ເປັນຈຸດສຸມແຫ່ງການປະດິດສ້າງຂອງໂລກ. ມີສະພາບແວດລ້ອມການພັດທະນາທີ່ໝັ້ນທ່ຽງ ແລະ ຂະຫຍາຍໄປສູ່ທາງທີ່ດີ. ແຮງຂັບເຄື່ອນການປະດິດສ້າງວິທະຍາສາດເຕັກໂນໂລຊີທີ່ກຳເນີດຂຶ້ນຢ່າງຕໍ່ເນື່ອງ, ເຮັດໃຫ້ຈີນມີຄວາມໝັ້ນໃຈດ້ານການພັດທະນານັບມື້ນັບພຽງພໍ ແລະ ມີກຳລັງແຂ່ງຂັນນັບມື້ນັບເຂັ້ມແຂງຂຶ້ນ. ຈີນຍຶດໝັ້ນການເປີດປະຕູສູ່ພາຍນອກທີ່ມີລະດັບສູງ, ບໍ່ປິດປະຕູ, ບໍ່ປັດປ່າຍປະເທດອື່ນ. ໃນຂະນະດຽວກັນກໍນຳເອົາໂອກາດຕະຫຼາດອັນໃຫຍ່ຫຼວງມາສູ່ໂລກ, ຍັງໄດ້ແບ່ງປັນຜົນສຳເລັດທາງດ້ານເຕັກໂນໂລຊີ ແລະ ຜົນປະໂຫຍດດ້ານການພັດທະນາ, ເຕີບໂຕ ແລະ ກ້າວໄປຂ້າງໜ້າຮ່ວມກັບຄູ່ຮ່ວມມືຈາກປະເທດຕ່າງໆ. ປະເທດລາວ ແລະ ປະເທດຈີນມີສາຍພູສາຍນ້ຳຕິດຈອດກັນ, ມີມິດຕະພາບອັນໜາແໜ້ນ. ເສັ້ນທາງລົດໄຟຈີນລາວ ລາວຈີນ ໄດ້ເຮັດໃຫ້ການຮ່ວມມືດ້ານເສດຖະກິດການຄ້າລະຫວ່າງສອງປະເທດນັບມື້ນັບແໜ້ນແຟ້ນຍິ່ງຂຶ້ນ. ທຸກໆຂະແໜງການ ແລະ ວິສາຫະກິດປະເພດຕ່າງໆຂອງລາວ ລ້ວນແຕ່ສາມາດຂຶ້ນລົດດ່ວນແຫ່ງການພັດທະນາຂອງຈີນ, ອາໄສຕະຫຼາດທີ່ໃຫຍ່ຫຼວງຂອງຈີນເຊື່ອມຕໍ່ກັບໂອກາດຈາກທົ່ວໂລກ, ເຕີບໂຕຂຶ້ນຢ່າງບໍ່ຢຸດຢັ້ງໃນຂອບການຮ່ວມມືທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ໂຮງຍິມທີ່ດີແຫ່ງນີ້ບໍ່ແມ່ນເພື່ອການແຂ່ງຂັນ, ແຕ່ແມ່ນເພື່ອການຮ່ວມມືທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ບໍ່ກີດກັ້ນໃຜເຂົ້າມາ, ແຕ່ແມ່ນເພື່ອຊົມໃຊ້ໂອກາດຮ່ວມກັນ. ເພື່ອນບ້ານໃກ້ເຮືອນຄຽງຢູ່ໃນອາຊີຕ້ອງຊ່ວຍເຫຼືອເຊິ່ງກັນແລະກັນ, ກ້າວໄປຂ້າງໜ້າຮ່ວມກັນໃນເສັ້ນທາງການພັດທະນາ. ຂໍໃຫ້ປະເທດໃກ້ຄຽງຈົ່ງເຕົ້າໂຮມກຳລັງ, ເປີດກວ້າງການຮ່ວມມື, ສ້າງຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຮ່ວມກັນ, ປົກປັກຮັກສາສັນຕິພາບ ແລະ ສະຖຽນລະພາບຂອງອາຊີ. ເອົາລະ ທ່ານຜູ້ຊົມທີ່ຮັກແພງ, ມື້ນີ້ສົມແພງຂໍປະກອບຄວາມເຫັນຮອດເທົ່ານີ້ກ່ອນ. ຂອບໃຈທ່ານທີ່ໄດ້ໃຫ້ກຽດຕິດຕາມຊົມ. ພົບກັນໃໝ່ໃນລາຍການໜ້າ. ສະບາຍດີ.